ພໍ່ຕູ້ກະຊິອອກມາປະມານນີ້ພີ່ນ້ອງເນາະ. ງາມບໍ່ພີ່ນ້ອງເນາະ? ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ເຮືອນພໍ່ຕູ້ 7 ປີພີ່ນ້ອງເອີຍເນາະ. ກະເຂົ້າມາເບິ່ງເຮືອນຊານລາວແປດລາວກ່ອນນະພີ່ນ້ອງ ສ້າງມາເຮັດກະມື້ທີສາມແຫຼະພີ່ນ້ອງ ມື້ນີ້ເລີຍເນາະ. ສາມມື້ພໍດີພີ່ນ້ອງເອີຍເນາະ. ກະບໍ່ຮູ້ວ່າເພິ່ນແອ້ມແລ້ວລະບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ເອົາ ໄປເບິ່ງໄປຊົມນຳກັນພີ່ນ້ອງ. ໂດຍພໍ່ຕູ້ 7 ປີເພິ່ນກະບໍ່ສະບາຍເມື່ອວານນີ້ພີ່ນ້ອງ ກະບໍ່ຮູ້ວ່າມື້ນີ້ອາການເພິ່ນຊິເປັນຈັ່ງໃດເນາະ. ໄປເບິ່ງໄປຊົມນຳກັນພີ່ນ້ອງ. ໂດຍ ເອົາ ພີ່ນ້ອງເອີຍເນາະ ປາໂທ້ ເປີດພາບມາກະມືດພົ້ນໂລດພີ່ນ້ອງເອີຍເນາະ. ຍາມນີ້ຍາມຝົນຄືວ່າຫັ້ນແຫຼະເນາະ ເຮືອນພໍ່ຕູ້ 7 ປີນີ້. ໂອ້ ເບິ່ງມຸມນີ້ແຮງງາມພີ່ນ້ອງເອີຍເນາະ ຖືວ່າສຸດຍອດເນາະ. ໂອ້ ສ້າງແອ້ມແລ້ວລະຕົວະນີ້ພີ່ນ້ອງເອີຍເນາະ. ສຸດຍອດເລີຍເນາະ ມຸມນີ້ປິດລຽບຮ້ອຍພີ່ນ້ອງເອີຍເນາະ. ໃຜຢາກໄດ້ຊົງເຮືອນພໍ່ຕູ້ນີ້ກະໄດ້ເດີພີ່ນ້ອງເນາະ 5 ຄູນ 7 ພີ່ນ້ອງເອີຍເນາະ. ຄວາມຍາວ 7 ແມັດ ຄວາມກວ້າງ 5 ພີ່ນ້ອງເນາະ. ຖ້າເປັນ 6 ນີ້ແຮງຊິຄັກພີ່ນ້ອງເອີຍເນາະ ແຮງຊິສົມສ່ວນ. ຂະໜາດສ່ຳນີ້ຍັງແບບຖືວ່າໂອເຄແລ້ວ ສ່ຳນີ້ກະໄດ້ພີ່ນ້ອງ. ແຊັກນີ້ບວກແຊັກນີ້ກະປະມານ 8 ໄດ້ພີ່ນ້ອງເອີຍເນາະ ອອກມາ 1 ແມັດເນາະ 8 ຄູນ 5 ເພາະວ່າແຊັກນີ້ອອກມາ 1 ແມັດແລ້ວເດ້ພີ່ນ້ອງເນາະ. ອອກມາກວ້າງພໍສົມຄວນ. ໂອ້ ອໍ ພີ່ນ້ອງເອີຍເນາະ ຕິດບານເລີຍພີ່ນ້ອງເນາະ ທາງຊ່າງແຫຼະ. ໂອ້ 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 ລອງປິດລະເບິ່ງດູຫາຊ່າງ. ສະບາຍດີເດີ ສະບາຍດີ ໂດຍ ປິດລະເບິ່ງດູ. ໂອ້ ແຈ່ມເລີຍພີ່ນ້ອງເອີຍເນາະ. ນີ້ ໂອ້ ຄັກໆ ມຸມນີ້ເດ້ ມຸມນີ້ເດ້ພໍ່. ໂອ້ ບຶບ ພໍ່ໃຫຍ່ເລີ່ມປິດໃຫ້ເບິ່ງເລີຍງານນີ້. ໂອ້ ຄັກປານຫຍັງບາດນີ້ພີ່ນ້ອງເອີຍ. ລຽບຮ້ອຍເນາະ ຝັ່ງນີ້ແລ້ວແຫຼະພີ່ນ້ອງ ຍັງເຫຼືອແຕ່ເຈາະຮູລັອກ ພີ່ນ້ອງເນາະ. ກອນປະຕູເນາະ ເພິ່ນໃສ່ແລ້ວມື້ນີ້ພີ່ນ້ອງ. ເປີດເລີຍ ເປີດເລີຍ. ເພາະວ່າອັນນ່າ ເຮົາໃຫ້ທາງຊ່າງແຫຼະເພິ່ນເປີດໄປຝັ່ງດຽວເບິດເລີຍພີ່ນ້ອງເນາະ ເຮົາບໍ່ໄດ້ໃຫ້ແຍກທາງກັນເນາະ. ເວລາເປີດປະຕູກະເປີດໂຍ່ອອກຝັ່ງດຽວເບິດເລີຍເນາະ ຄືແບບນີ້ພີ່ນ້ອງນີ້. ນີ້ເຮົາບໍ່ໄດ້ອັນແຍກຊົນຊັ້ນພີ່ນ້ອງເນາະ ບໍ່ໄດ້ແຍກກັນຫັ້ນນະ. ຖ້າເປັນແບບເຮືອນຫຼັງອື່ນ ເພິ່ນຊິເອົາມາຢູ່ຝັ່ງນີ້ ປະຕູເນາະ ປະຕູເອົາມາຢູ່ຝັ່ງນີ້ ບໍ່ໄດ້ເອົາໄປທາງດຽວກັນຫັ້ນນະ. ຄືບອກເພິ່ນເທື່ອດຽວເພິ່ນກະຈື່ຫັ້ນນະພີ່ນ້ອງເນາະ. ທາງຊ່າງແຫຼະເພິ່ນກະເຮັດໃຫ້ເຮົາຫັ້ນນະ ເຮົາຢາກໄດ້ແບບນີ້ ເຮົາວ່າເຮົາບອກເພິ່ນເນາະ. ເປີດໄປທາງດຽວມັນຈັ່ງສະບາຍຫັ້ນນະພີ່ນ້ອງ ຍູ້ອອກປຶບໆໆ ແລ້ວກະລັອກແບບນີ້ເລີຍເນາະ. ໂອ້ ຄັກໆໆໆ ເຮືອນພໍ່ຕູ້ງາມຫຼາຍ. ຝັ່ງນີ້ບາດນີ້ ບໍ່ແລງນີ້ກະຈະວ່າຢາກແລ້ວ ບໍ່ຈັກພີ່ນ້ອງເອີຍເນາະ ເພິ່ນໃສ່ເນາະ. ປະມານນີ້ເນາະ. ດຽວຂຶ້ນໄປເທິງເຮືອນກ່ອນພີ່ນ້ອງເອີຍ ໄປເບິ່ງນຳກັນ. ມື້ນີ້ເຮັດປະຕູ ມື້ອື່ນຢ້ານເຮັດບັນໄດ ມື້ອື່ນນີ້ເນາະ ຊ່າງແຫຼະ. ມື້ອື່ນຢ້ານເຮັດບັນໄດ ມື້ອື່ນນີ້. ຍັງບໍ່ແລ້ວດອກມື້ນີ້. ຮະ? ບໍ່ແລ້ວດອກມື້ນີ້. ປະຕູນີ້ໄດ໋. ແມ່ນ ປະຕູໃຫຍ່ເດ້. ຖືວ່າສຳເລັດປະຕູກ່ອນ ຈະເຮັດບັນໄດ ຖືວ່າ ປະຕູ ຮຽບຮ້ອຍ. ປະຕູນ້ອຍນີ້ຄືແບບ ມື້ນີ້ແລ້ວຢູ່ບໍ່ຈັກມື້ນີ້. ແລ້ວເບິ່ງຕົວຈິງນີ້ແຫຼະ. ຈະເບິ່ງຕົວຈິງບໍ່? ອ່ະ ຂຶ້ນມາເບິ່ງນຳກັນພີ່ນ້ອງເອີຍເນາະ. ໂອ້ຍ ອັນນີ້ສີຊິເປັນສີຕ່າງຫາກເດີພີ່ນ້ອງເນາະ. ເປັນສີທີ່ເຮົາຊື້ມາໃໝ່ ເປັນສີຕັບໝູພີ່ນ້ອງເນາະ. ກໍບໍ່ຮູ້ວ່າຕົວຈິງມັນຊິຕັບໝູສ່ຳໃດເນາະ. ກໍຖ້າເບິ່ງນຳກັນພີ່ນ້ອງເອີຍເນາະ. ເຮົາຊື້ມາເມື່ອວານນີ້ແຫຼະ ເປັນສີສະແລັກພີ່ນ້ອງເອີຍເນາະ. ໂອ້ ຫ້ອງກັນແລ້ວຮຽບຮ້ອຍເນາະນີ້ເນາະ. ແລ້ວແລ້ວພີ່ນ້ອງເອີຍເນາະ. ອ່ະ ສະບາຍດີຕູ້. ໂດຍ. ເປັນຈັ່ງໃດ ບໍ່ສະບາຍ? ບໍ່ໄດ້ສະບາຍ. ຫື? ບໍ່ໄດ້ຈ້ະ ເຈັບຫົວ. ເຈັບຫົວບໍ່? ໂດຍ. ກິນແລ້ວບໍ່ຢາ? ກິນແລ້ວ ກິນຢາເຈົ້າໃຫ້ນັ້ນນະ. ເຮັດຄ່ອຍໆ ຄ່ອຍໆ. ເມື່ອວານນີ້ອາການກຳລັງເປັນບໍ່ ຫຼືວ່າໜັກພໍສົມຄວນບໍ່ເມື່ອວານນີ້? ສົມຄວນແລ້ວ. ໜັກພໍສົມຄວນ. ໂດຍ. ປວດຫົວແຮງ. ໂດຍ. ລູກເຈົ້າເດ້ສະ ໄຄແດ່ລະບໍ່? ໂອ້ຍ ດີໆແລ້ວ. ເອົາໃຫ້ກິນຢູ່ບໍ່ຢານະ? ຍັງສອງອັນ. ຍັງສອງອັນ. ໂດຍ. ດຽວເຮົາເອົາໃຫ້ເພີ່ມເດີ. ໂດຍ. ດຽວໃຫ້ເຈົ້າເພີ່ມ ດຽວເຈົ້າເອົາຖົງມາ ເຮົາຊິເທໃສ່ຖົງໃຫ້. ໂດຍ. ຈັກໜ້ອຍກ່ອນ ເປັນຢາແກ້ໄຂ້ແກ້ປວດພີ່ນ້ອງເອີຍເນາະ. ໂດຍ. ເອົາໃຫ້ຫຼາຍຄົນແລ້ວນີ້ ຍັງເຫຼືອບໍ່ຫຼາຍປານໃດພີ່ນ້ອງ. ເອົາໃຫ້ ຊ່ວງນັ້ນກໍເອົາໃຫ້ສາວຄຳ ສາວຄຳນ້ອງນາງຕອນນັ້ນ ຢູ່ບ້ານຫ້ວຍຍືງ ນ້ອງວົງເພິ່ນເນາະ. ເອົາໃຫ້ ເພາະວ່າມັນຫຼາຍເດ້ພີ່ນ້ອງ ມັນຫຼາຍແຮງ ກໍເລີຍເອົາແບ່ງໆກັນເນາະ. ໂດຍ. ກິນເຂົ້າແລ້ວຕຸ? ກິນເຂົ້າແລ້ວ. ກິນກັບຫຍັງ? ກິນກັບໜໍ່ໄມ້. ກິນກັບໜໍ່ໄມ້. ໂດຍ. ບໍ່ມີອາຫານບໍ່? ບໍ່ມີອາຫານ. ບໍ່ສະບາຍລາວກໍໄດ້ພີ່ນ້ອງເອີຍເນາະ ເບິດເຮືອນເລີຍ. ໝົດເຮືອນເລີຍ. ເມຍໄຄແລ້ວບໍ່? ດີແລ້ວ. ດີແລ້ວ. ໂດຍ. ໄຄແດ່ສາເມຍເຈົ້າດີແລ້ວ ຫຼືວ່າເມຍເຈົ້າອັນ ຍັງບໍ່ໄຄໃຊ່ດອກ. ວ້າວ ໄດ້ຊຸດມາແຕ່ໃສນະ? ໃຜຕັດຜົມໃຫ້? ມັນຊວນ ມັນຊວນ. ໂອ້ ຊົງຜົມ ໂອ້ ໃຜຕັດໃຫ້ນີ້? ລາຍໝາກນັດເລີຍນີ້ເນາະ. ວ້າ ພີ່ນ້ອງເອີຍເນາະ ໃຜຕັດໃຫ້ຕຸ? ເມຍເພິ່ນ. ເມຍເຈົ້າ? ໂດຍ. ເມຍເຈົ້າຕັດໃຫ້ລູກ? ໂດຍ. ເມຍເປັນຄົນຕັດຜົມໃຫ້. ໂດຍ. ໂອ້ ຊົງຜົມນີ້ພີ່ນ້ອງເອີຍເນາະ ຕັດໃຫ້ຫົວໂລ້ນເລີຍ ລາຍໝາກນັດເລີຍລະ. ອ່ະ ພີ່ນ້ອງເອີຍເນາະ ຕອນນີ້ຊ່າງເພິ່ນກະກຳລັງລົງມືໃສ່ປະຕູຫ້ອງນອນໃຫ້ປະຕູ ພີ່ນ້ອງເອີຍເນາະ. ໂອ້ ມື້ນີ້ຄາດການວ່າຊິແລ້ວຢູ່ບຸນີ້? ຈັກໂມງແລ້ວນີ້? ເບິ່ງເວລາກ່ອນ ປະມານ 2 ໂມງ. ມື້ເທື່ອ ປະຕູປ່ອງຢ້ຽມນີ້ອາດຊິແລ້ວເນາະ. ຊິແລ້ວແລ້ວ. ເພາະວ່າຍັງເຫຼືອໜຶ່ງ ແລ້ວກະສອງ ສາມ ພີ່ນ້ອງນີ້ ເຫຼືອມຸມນີ້ ມຸມນີ້ກັບຫ້ອງນອນລາວ ເພາະວ່າຫ້ອງນອນລາວມັນມີສອງ ພີ່ນ້ອງເນາະ ສອງວົງເນາະ ເພາະວ່າມັນບໍ່ໄດ້ມີສາມອັນເດ້ພີ່ນ້ອງ ມັນມີແຄ່ສອງບານເອງເນາະ. ອັນນັ້ນພໍບໍ່? ໄມ້ພາສະລານີ້ ແອ້ມນີ້ ແອ້ມຫ້ອງນອນນີ້ ເຫຼືອຈັກແຜ່ນ? ສາມແຜ່ນ. ເຫຼືອຢູ່ສາມ. ບໍ່ ແລກໆຢ້ານມັນບໍ່ພໍເດ້ ມັນເຫຼືອຢູ່ຫ້າຕັບເດ້. ໂອ້ຍ ເນາະ ພີ່ນ້ອງເອີຍເນາະ ຢ້ານແບບໄດ້ຊື້ມາເພີ່ມ ຄັນວ່າຊື້ມາມັນກະເທີນ. ຄັນວ່າເຮົາຊິສັ່ງມາ ເພາະວ່າສີໂຕນີ້ນະ ຢູ່ໃນບ້ານດົງບໍ່ໄດ້ມີເດ້ ສີເຮືອນປະຕູ 7 ປີນີ້ ຕ້ອງສັ່ງມາແຕ່ນາບໍ່ພຸ້ນ. ແມ່ນ. ມັນໄກພີ່ນ້ອງເອີຍເນາະ ເຂົາເຈົ້າບວກຄ່າສົ່ງນີ້ກໍຄ່ອນຂ້າງຊິແບບແພງພໍສົມຄວນຢູ່ເນາະ. ດີແຕ່ມັນພໍນະ ເຫຼືອຢູ່ສາມເນາະພໍ່ເນາະ. ໄຄແນ່ ໄຄແນ່ເນາະ. ຖືວ່າໂອເຄແລ້ວພີ່ນ້ອງເນາະ ເຮືອນພໍ່ຕູ້ 7 ປີ. ສ່ຳນີ້ກັບສ່ຳຊິນອນບາດນີ້ພີ່ນ້ອງເອີຍເນາະ. ຕ່າງຈາກຫຼັງ ເຮັດທອກນີ້ມັນມັດເນາະ. ຮະ? ປະຕູມັນວ່າເຮັດທອກນີ້ມັນມັດ ພໍດີເລີຍສ່ຳນີ້ເນາະ. ແບບວ່າ ອໍ ມັນມືດເບິດ. ມັນມືດເບິດ ລະບໍ່ມີໄຟເນາະ. ຫາຍໃຈເລີຍ ບໍ່ມີບ່ອນຫາຍໃຈ. ແບບນີ້ນະກໍຖືວ່າໂອເຄແລ້ວ ດີກວ່າ. ນັ້ນຄືໂລ່ງຢູ່. ຮະ? ຄືໂລ່ງ. ໂອ້ ຄະແນນປິດເບິດຄືໂລ່ງບໍ່? ໂອ້ ແຕ່ເຮືອນວ່າເຮືອນເກົ່າກໍບໍ່ມີແບບນັ້ນ. ແຕ່ເຮືອນພໍ່ແມ່ກໍບໍ່ເຄີຍມີແບບນີ້ເນາະ. ແມ່ນ. ສ່ຳນີ້ກໍຖືວ່າແບບຫຼູສຸດໆແລ້ວນີ້ເນາະ. ແບບວ່າຫາເທົ່າໃດປີກໍບໍ່ໄດ້ໄດ້ພີ່ນ້ອງເນາະ. ໂອ້ ຕອນນີ້ລາວອາຍຸເທົ່າໃດແລ້ວຊະ ພໍ່ຕູ້ນີ້ ຮະ? ຄິດວ່າພໍ່ຕູ້ 7 ປີນີ້ ຮະ? 40 ສ່ຳນັ້ນແຫຼະ. 40. ແມ່ນແຫຼະ. ລາວເປັນຄົນແກ່ໄວບໍ່ ລາວຈັ່ງເຖົ້າແຮງ? ວ່າຄົນລາວລະຄົນລາວ ເຮົາກັບຕ່າງ ຍັງອາຍເຮົາ. ລາວອາຍເຈົ້າ. ໂອ້ ເຈົ້າເທົ່າໃດ? ເຮົາ 56. 56 ລາວກໍຕ້ອງ 60 ແລ້ວ ແມ່ນລະບໍ່? ລາວເປັນນ້ອງເຮົາລາວ. ເອົາ ລາວເປັນນ້ອງເຈົ້າອີກ? ເອີ ລຸ້ນນ້ອງ. ເອົາ ແມ່ນນະ. ແມ່ນເລີຍ. ເອີ 40 ບໍ່ລາວ? ໝູ່ນັ້ນແຫຼະ. 40 ປາຍໆບໍ່? ອໍ ຄິດວ່າລາວອາຍຸປະມານ 60 ໄດ້. ສະແດງວ່າລາວກໍໜັກພໍສົມຄວນຢູ່ ລາວເຮັດວຽກເນາະ. ແມ່ນ. ລາວເປັນຄົນນ້ອຍກໍຈິງພີ່ນ້ອງ ແຕ່ວ່າ ຫຼາຍນະ ແບບວ່າເຖົ້າໄວນະ. ເຖົ້າ. ໄປເລີຍ ໄປເລີຍ ໄປເລີຍ. ມັນກໍໄວ ລາວກໍມັນບໍ່ໄດ້ແຂງແຮງປານໃດ. ພີ່ນ້ອງເອີຍເນາະ ກໍດີໃຈນຳພໍ່ຕູ້ເນາະ ຕອນນີ້ກັ້ນຫ້ອງແລ້ວຮຽບຮ້ອຍພີ່ນ້ອງເນາະ. ແລກໆຄິດວ່າຢ້ານອັນບໍ່ພໍ ໄມ້ພາສາລາບໍ່ພໍ ກະພໍຈົບເຈືອເນາະ. ສະບາຍດີ. ບັນຊວນ ບັນຊວນ. ປໍ ໃຜຕັດຜົມໃຫ້ນີ້? ປໍ ຕັດແບບນີ້ເລີຍນີ້ເນາະ ແມ່ເປັນຄົນຕັດໃຫ້. ຊົງຜົມປວກກັດເລີຍບາດນີ້ ອາເບວນີ້. ອາເບວກໍຕັດບໍ່? ອາເບວກໍຕັດ. ໂອ້ ອາເບວກໍໂອ້ ຕັດຫາກັນແລ້ວກີ້ນີ້ບໍ່? ໂອ້ ງາມນີ້ໂລດ. ເອີ ພີ່ນ້ອງເອີຍເນາະ ຫ້ອງນອນພໍ່ຕູ້ເພິ່ນເນາະ ໂອເຄເລີຍບາດເນາະ. ໂອ້ ສະບາຍດີລູກ. ໂລ່ງໆແບບນີ້ເລີຍພີ່ນ້ອງເນາະ. ຄັກເນາະ ລູກເຕົ້າລາວຢາກນອນຢູ່ໃສກໍໄດ້ບາດນີ້ ແລ້ວແຕ່ເພິ່ນຊິນອນພີ່ນ້ອງເນາະ. ຢາກນອນຝັ່ງນີ້ກໍນອນ ຫຼືວ່າຢາກນອນຝັ່ງນັ້ນກໍນອນເນາະ. ນີ້ ເຜີໆຢ້ານເພິ່ນມານອນຢູ່ຝັ່ງນີ້ພີ້ແຫຼະເນາະ. ອາເບວກັບນ້ອງພີ່ນ້ອງເນາະ ນອນລຽງໆກັນແບບນີ້ກໍໄດ້ເນາະ ນອນລຽງກັນແບບນີ້ເລີຍ. ໄດ້ຊື້ຕຽງໃຫ້ມັນ ໃຫ້ມັນນອນນອກ. ເອີ ເຮັດຕຽງໃຫ້ມັນ ຊິມັນນອນນຳແມ່ມັນ. ອັນໄມ້ທີ່ເຫຼືອຫັ້ນເດ້ ເຮັດຕຽງກໍໄດ້. ເອີ ໄມ້ເນາະພໍ່ເນາະ. ແມ່ນ. ໄມ້ທີ່ເຫຼືອນະ ເອົາໃຫ້ອາເບວເຮັດເອົາເອງເລີຍ ຕຽງນະ ເຮັດເປັນບໍ່ອາເບວ? ເຮົາເຮັດໃຫ້ມັນ ຄັນວ່າໄດ້ເມຍຢູ່ນອນຢູ່ຕຽງ. ໂດຍ ວານໃຫ້ພໍ່ນ້ອງຫຼານນ້ອຍເພິ່ນເຮັດກໍໄດ້. ເອີ ແມ່ນ. ອັນນີ້ເຮົາອັນເປີດໄປຝັ່ງດຽວເບິດເລີຍພີ່ນ້ອງເນາະ ປະຕູເນາະ ແບບເວລາເປີດເນາະ ສົມມຸດວ່າປິດນີ້ ປິດພີ່ນ້ອງເນາະ ມຸມນີ້ກໍປິດເນາະ ປິດເນາະ ປິດແລ້ວກໍເປີດ ເປີດ ເປີດໄປທາງດຽວກັນເບິດເລີຍ ຖືວ່າໂອເຄແລ້ວເນາະ. ມີຕະຂໍເກາະໃຫ້ພ້ອມ ເວລາຢ້ານລົມພັດເນາະ. ເຮືອນພໍ່ຕູ້ 7 ປີນີ້ງາມກວ່າໝູ່ແລ້ວ. ສ່ຳຊິນອນບາດນີ້ ຕີລັງການອນໂລດພໍ່ຕູ້ ເປີດອອກມາກະວິວພີ່ນ້ອງເນາະ ໄດ້ວິວຂະໜາດເລີຍ ເຮືອນລາວນີ້ ຖືວ່າແບບສຸດໆແລ້ວເນາະ. ເມື່ອວານນີ້ແອ້ມ ເມື່ອວານນີ້ ມື້ນີ້ອັນນັ້ນພີ່ນ້ອງເນາະ ມື້ນີ້ໃສ່ບານເນາະ ມື້ອື່ນຈະວ່າໃສ່ບານໃຫຍ່ ແລ້ວກະກໍ່ບັນໄດ ແລ້ວກະຈົບງານບໍ່ຈັກ ອັນນີ້ຍັງບໍ່ຮູ້ຄືກັນພີ່ນ້ອງເອີຍເນາະ. ເພາະວ່າບານໃຫຍ່ນີ້ກະມັນຢາກຕິດຍາກແດ່ໜ້ອຍໜຶ່ງເພິ່ນວ່າເນາະ. ມື້ນີ້ຖ້າເບິ່ງນຳກັນວ່າຊ່າງແຫຼ້ຊິຈົບງານບໍ່ ປະຕູອອກປ່ອງອຽບພີ່ນ້ອງເນາະ ພໍ່ເນາະ. ອົາ ດຽວເອົາຢາໃຫ້ພໍ່ຕູ້ເພິ່ນກ່ອນພີ່ນ້ອງເນາະ ບໍ່ສະບາຍເມື່ອວານນີ້ ປວດຫົວແຮງ ລູກເຕົ້າກໍຈົນໄຫ້ຈົນຮ້ອງ ປວດຫົວວ່າຊັ້ນເນາະ. ເນາະ ເອົາ ມາພີ້ຕູ້ ຊິເອົາຢາໃຫ້ນີ້ ມີບໍ່ອັນນະ? ເຈົ້າ ຈະມີບໍ່ຖົງ ເຮົາຊິເອົາຢາໃຫ້ເຈົ້າ. ເອີ ນັ້ນແຫຼະ ມາ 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 ເອົາຢາໃຫ້ລາວກ່ອນພີ່ນ້ອງເນາະ. ເຈົ້າຂອດແມ່ນເດີ. ເອີ ເອົາ ຂອດໄວ້. ອັນນີ້ເປັນຢາດີໄຂ້ ຢາດີໄຂ້ປວດ ຢາດີແກ້ປວດນຳ ມັນຢູ່ນຳກັນ. ກິນຢ່າງລະຊອງກໍໄດ້ ຫຼືວ່າຢ່າງລະເມັດ. ຢ່າງໜ້ອຍກິນຢ່າງລະເມັດກໍໄດ້. ເຈົ້າຢ່າງຊອງໂລດ ກິນເຂົ້າແລ້ວກໍກິນໂລດ. ນີ້ແຫຼະ ດີໃຈແລ້ວ. ກິນຢາແລ້ວ ກິນຢາແລ້ວເນາະ. ເອີ ມີແຮງເນາະບັດນີ້ເນາະ. ເອີ ມີແຮງ. ໂອເຄເນາະ. ພີ່ນ້ອງເອີຍເນາະ ດີໃຈນຳພໍ່ຕູ້ເພິ່ນເນາະ. ຕອນນີ້ຊ່າງເພິ່ນກຳລັງລົງມືຕິດບານປະຕູໃຫ້ພໍ່ຕູ້ເພິ່ນຢູ່ພີ່ນ້ອງເນາະ ບານປ່ອງອ້ຽມເນາະ. ມື້ອື່ນກໍໜ້າຊິຕິດບານທາງເຂົ້າພີ່ນ້ອງ ແລ້ວກໍບານຫ້ອງນອນລາວເນາະ. ແລ້ວກໍຊິເຮັດໂຕນີ້ບາດນີ້ ບັນໄດທາງຂຶ້ນພີ່ນ້ອງເອີຍເນາະ. ໂອ້ ຈວດຈາດພີ່ນ້ອງເນາະ. ລາວມາເຮັດແຄ່ສາມມື້ພີ່ນ້ອງ ມື້ທີສາມມື້ນີ້ເນາະ ກະຊິແລ້ວແລ້ວ ພໍ່ຕູ້ລາວກະຊິໄດ້ຂຶ້ນຢູ່ເຮືອນແລ້ວພີ່ນ້ອງເນາະ. ຊົງເຮືອນລາວ ຖ້າໃຜຢາກເອົາໄປເຮັດກະໄປເຮັດໄດ້ເດີພີ່ນ້ອງເດີເນາະ. ເຮືອນພໍ່ຕູ້ 7 ປີເນາະ ງາມພີ່ນ້ອງເອີຍເນາະ. ຖືວ່າງາມຫຼາຍ. ໂອ້ ຄວັນຕູ້ ພີ່ມາພີ່ຕູ້. ເອົາ ຄວັນກຸ້ມໆ ໂອ້ ໂຕ. ເອົາຕູ້ ໂດຍ ໄປກ່ອນເດີ ບັດນີ້ເດີ ດຽວຈັ່ງວ່າກັນໃໝ່ເດີ. ໂດຍ ໂດຍ ໂດຍ. ຫາຍໄວໆເດີ ເປັນໄຂ້ເດີ. ໂດຍ ຂອບໃຈ ດີໃຈແລ້ວ. ຂອບໃຈ ດີໃຈ. ໂດຍ ດີໃຈ ຂອບໃຈ. ເອີ ໂຊກໝານ. ໂດຍ ເງິນໄດ້ຄຳຮົ່າລວຍ. ຝາກຂອບຄຸນຜູ້ໃຫຍ່ແດ່. ໂດຍ. ຜູ້ໃຫຍ່ໃຈດີສາມທ່ານຢູ່ເມືອງນອກພຸ້ນ. ທ່ານເມືອງນອກພຸ້ນ. ໃຫ້ເພິ່ນຢູ່ດີມີແຮງ. ຢູ່ມີແຮງ ເອີ ຢ່າເຈັບຢ່າໄຂ້ ໄປຕະຫຼອດປອດໄພ ຫາເງິນຫາຄຳຮົ່າລວຍ ໄດ້ຄືເກົ່ານີ້ແຫຼະ. ໂດຍ ພີ່ນ້ອງເອີຍເນາະ ເອົາ ດຽວຈັ່ງວ່າກັນໃໝ່ພີ່ນ້ອງເນາະ. ກໍບໍ່ຮູ້ວ່າທາງຊ່າງເພິ່ນຊິເຮັດແລ້ວບໍ່ມື້ນີ້ ຫຼືວ່າຈັ່ງໃດ ກໍຖ້າເບິ່ງນຳກັນ. ປະຕູເຮືອນພໍ່ຕູ້ 7 ປີເນາະ. ຂອບຄຸນ FC ຫຼາຍໆເດີທີ່ຕິດຕາມເດີ. ເຮືອນພໍ່ຕູ້ກໍຊິອອກມາປະມານນີ້ພີ່ນ້ອງເນາະ. ງາມບໍ່ພີ່ນ້ອງເນາະ? ລາວຊິໄດ້ມາຢູ່ແລ້ວພີ່ນ້ອງ ອີກບໍ່ດົນດອກເນາະ. ໄລ່ມື້ໄລ່ເວລາໂລດແຫຼະພີ່ນ້ອງເອີຍເນາະ. ມື້ນີ້ກໍມື້ທີສາມເອງເນາະ ເຮັດບໍ່ໄດ້ດົນເນາະ. ໄປຊະ ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງ. ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ໂດຍ.